ສະບາຍດີທຸກຄົນ, ມື້ນີ້ເຮົາຈະມາຮຽນການໃຊ້ at in ແລະ on ຢູ່ຕໍ່ໜ້າຄຳນາມທີ່ເປັນເວລາເນາະ. ເຊິ່ງວ່າຄຳນາມທີ່ເປັນເວລາເປັນຄຳແນວໃດເນາະ? ຄຳນາມທີ່ເປັນເວລາຄືຄຳທີ່ສະແດງເຖິງເວລາຕ່າງໆ ນັບແຕ່ນາທີຈົນເຖິງວັນ, ເດືອນ, ປີ ຫຼື ເປັນລະດູຊີ້ ເອີ້ນວ່າຄຳນາມທີ່ເປັນເວລາເນາະ. ໂອເຄ ເຊິ່ງວ່າຍັງມີຫຼາຍຄົນທີ່ງົງວ່າ ເອະ ຄຳນີ້ເຮົາຈະໃຊ້ແນວໃດລະ? ຖ້າເບິ່ງວິດີໂອນີ້ຈົບເນາະ ເຮົາຈະບໍ່ງົງອີກຕໍ່ໄປ ແລະ ທ້າຍຄລິບເຮົາຍັງມີປະໂຫຍກໃຫ້ຕື່ມເນາະ, ລອງທົດສອບວ່າເຂົ້າໃຈສ່ຳໃດເນາະ. ເພື່ອບໍ່ເປັນການເສຍເວລາ ເຮົາໄປເລີ່ມກັນເລີຍ. ຝາກກົດໄລ ແລະ ກົດຕິດຕາມຊ່ອງຂອງພວກເຮົາແດ່ເດີ. ໂອເຄ ເຮົາມາເລີ່ມກັນທີ່ at ກັນກ່ອນເນາະ. at ແມ່ນເຮົາຈະໃຊ້ໃນກໍລະນີທີ່ເປັນເວລາສະເພາະເຈາະຈົງ ເວລາໃດເວລາໜຶ່ງເທົ່ານັ້ນເນາະ. ຕົວຢ່າງວ່າເປັນໂມງຊະ ເປັນຕອນ 6 ໂມງ ຫຼືວ່າ 6 ໂມງເຄິ່ງຊີ້ເນາະ. At 6 o'clock ແບບນີ້ເນາະ ເປັນຕອນ 6 ໂມງຕົງ ຫຼືວ່າ at 6:30 PM ເນາະ ຕອນ 6 ໂມງເຄິ່ງຈັ່ງຊີ້ເນາະ. ແລະ ນອກຈາກນັ້ນຍັງໃຊ້ໃນກໍລະນີທີ່ເປັນຈຸດໃດຈຸດໜຶ່ງ ເຊັ່ນວ່າເປັນທ່ຽງວັນ, ທ່ຽງຄືນ ຫຼືວ່າຕອນທ່ຽງນັ້ນເອງ ເຮົາກໍຍັງຄົງໃຊ້ເປັນ at ເນາະ. ນີ້ຈະມີຄຳວ່າທ່ຽງວັນເນາະ, ເອົາທ່ຽງວັນກ່ອນນະ at midday ຫຼືວ່າ at midnight ເນາະ ແລະ at noon ຕອນທ່ຽງເນາະ. ຄຳພວກນີ້ເຮົາຈະໃຊ້ເປັນ at ໝົດເລີຍເນາະ. ອັນນີ້ເປັນເວລາຈຸດໃດຈຸດໜຶ່ງແມ່ນບໍ່? ແລະ ນອກຈາກນັ້ນ ຍັງມີບາງຄຳທີ່ຕ້ອງໃສ່ at ຂຶ້ນໜ້າສະເໝີ ເຊັ່ນວ່າ weekend ເນາະ ທ້າຍອາທິດ ຫຼື ຊ່ວງເວລາໃດໜຶ່ງເນາະ ເອີ້ນວ່າ moment ແລະ at the end of ເນາະ ເປັນໃນຕອນຈົບຂອງຫຍັງກໍໃສ່ຊື່ໄປເນາະ. ມາຂໍ້ນີ້ຫວັງວ່າທຸກຄົນຄົງຈະເຂົ້າໃຈກ່ຽວກັບການໃຊ້ at ແລ້ວ ເພາະ at ຈະໃຊ້ໃນກໍລະນີທີ່ເປັນຊົ່ວໂມງ ແລະ ເວລາສະເພາະເຈາະຈົງເທົ່ານັ້ນເນາະ. ໂອເຄ ຖ້າເຂົ້າໃຈແລ້ວ ເຮົາໄປຕໍ່ກັນທີ່ on ເລີຍ. ສຳລັບ on ເນາະ ເຮົາຈະໃຊ້ໃນກໍລະນີທີ່ເປັນວັນ. ວັນໃນໜຶ່ງອາທິດມີຈັກວັນເນາະ? ມີ 7 ວັນແມ່ນບໍ່? ນັບມາເລີຍ ຕັ້ງແຕ່ວັນຈັນຮອດວັນທິດ ເຮົາຈະໃຊ້ເປັນ on ທັງນັ້ນເລີຍ. ຕົວຢ່າງເນາະ ເຊັ່ນວ່າ Monday ວັນຈັນເນາະ, Tuesday ຈົນເຖິງ Sunday ຄຳພວກນີ້ເຮົາໃຊ້ເປັນ on ທັງນັ້ນເນາະ. ງ່າຍໆຈ້ະ. ຖ້າເປັນວັນທີ ຫຼືວ່າວັນໃນໜຶ່ງອາທິດ ຕ້ອງໃຊ້ເປັນ on ທັງນັ້ນເນາະ. ນອກຈາກນັ້ນ on ຍັງໃຊ້ໃນກໍລະນີທີ່ເປັນເທດສະການຕ່າງໆ, ບໍ່ວ່າຈະເທດສະການປີໃໝ່ສາກົນ ຫຼືວ່າປີໃໝ່ລາວ ຫຼືວັນວາເລັນທາຍຕ່າງໆ ເຮົາຈະໃຊ້ເປັນ on ທັງນັ້ນ. ໂອເຄເນາະ. ຖ້າເຂົ້າໃຈແລ້ວ ເຮົາມາຕໍ່ກັນທີ່ in ກັນເລີຍ. in ເຮົາຈະໃຊ້ໃນກໍລະນີທີ່ເປັນເວລາທີ່ໃຫຍ່ຂຶ້ນມາຈາກ on ໜ້ອຍໜຶ່ງ. ໃຫຍ່ກວ່າອາທິດແມ່ນຫຍັງ? ໃຫຍ່ກວ່າອາທິດກໍຄືເດືອນເນາະ. ນັບແຕ່ເດືອນ, ປີ ເຖິງລະດູເນາະ ເຮົາຈະໃຊ້ເປັນ in ເນາະ. ເຮົາຈະໃຊ້ເປັນ in ທັງນັ້ນ. ຕົວຢ່າງວ່າ ໃນເດືອນມິຖຸນາ ເຮົາກໍຕ້ອງໃຊ້ເປັນ in June, ໃນປີ 2019 ເຮົາກໍຈະໃຊ້ເປັນ in 2019 ຫຼືວ່າໃນລະດູແລ້ງ ໃນ in summer ເຮົາກໍໃຊ້ເປັນ in summer ເນາະ. ໂອເຄ ຂຽນໃຫ້ເບິ່ງເນາະ in June in 2019 in summer. ຖ້າເຮົາຈະແຕ່ງເປັນປະໂຫຍກກໍຕົວຢ່າງເນາະ My birthday is in June ແປວ່າວັນເກີດຂອງຂ້ອຍແມ່ນຢູ່ໃນເດືອນມິຖຸນານັ້ນເອງ. ສ່ຳນີ້ງ່າຍໆ. ນອກຈາກນັ້ນ in ຍັງໃຊ້ໃນກໍລະນີທີ່ເປັນໄລຍະເວລາຍາວໆ ຕົວຢ່າງວ່າ one day ຊີ້ ເຮົາຕ້ອງໃຊ້ເປັນວັນ ມັນເປັນ one day ເນາະ ເຮົາບໍ່ໄດ້ກຳນົດວ່າເປັນວັນຈັນ ຫຼື ວັນອັງຄານ ເຮົາຕ້ອງໃຊ້ເປັນ in ຫຼືວ່າເປັນ 1 ຊົ່ວໂມງ 1 ຊົ່ວໂມງ ເຮົາກໍຕ້ອງໃຊ້ເປັນ ມັນບໍ່ໄດ້ເຈາະຈົງວ່າເປັນຕອນ 6 ໂມງ ຫຼື 5 ໂມງຊີ້ ເຮົາຕ້ອງໃຊ້ເປັນ in ແລະ ນອກຈາກນັ້ນ ຖ້າເປັນ 2 ເດືອນ 3 ເດືອນ ຫຼືວ່າຍິ່ງແບບນີ້ ເຮົາກໍຍັງໃຊ້ in ຄືເກົ່າ. ໂອເຄ ເຂົ້າໃຈເນາະ? ມີເທົ່ານີ້ເອງກ່ຽວກັບການໃຊ້ at ໃຊ້ in ເນາະ. ບາດນີ້ເຮົາຈະມາສະຫຼຸບໃຫ້ຟັງງ່າຍໆກັນກ່ອນ. ຖ້າເປັນຊົ່ວໂມງເນາະ ເປັນຊົ່ວໂມງ ເຮົາຈະໃຊ້ເປັນ at ແລະ ມີຄຳເພີ່ມເຕີມເປັນ weekend. The end of ຫຼືວ່າ moment. ຄຳພວກນີ້ໃຊ້ at ໝົດເລີຍເນາະ. ສ່ວນ on ຈະໃຊ້ໃນກໍລະນີທີ່ມີການລະບຸເຈາະຈົງເປັນວັນເນາະ ຈະເປັນວັນທີ ຫຼື ວັນໃນໜຶ່ງອາທິດຊີ້ ມັນມີການເຈາະຈົງວ່າເປັນວັນດຽວນີ້ ເຮົາໃຊ້ເປັນ on ໝົດເລີຍ. ໃຊ້ເປັນ on ເນາະ ແລະ ກໍຍັງມີເທດສະການຕ່າງໆ ເທດສະການເນາະ. ສ່ວນ in ບາດນີ້ in ຈະໃຊ້ນັບແຕ່ເດືອນຂຶ້ນໄປ month ເນາະ ເດືອນຂຶ້ນໄປເປັນລະດູ ຈົນເຖິງປີເນາະ ເຮົາຈະໃຊ້ເປັນ in ແລະ ສະຫຼຸບງ່າຍໆ at ໃຊ້ເຈາະຈົງເວລາເປັນຊົ່ວໂມງເນາະ ເປັນ 1 ໂມງ 2 ໂມງ 3 ໂມງ ຊິເປັນໃຊ້ at ໝົດ. ສ່ວນວ່າ on ຈະໃຊ້ເປັນເຈາະຈົງໃນກໍລະນີທີ່ເປັນວັນ ເປັນວັນເນາະ ບໍ່ວ່າຈະເປັນວັນທີ ຫຼື ວັນໃນໜຶ່ງອາທິດ ເຮົາຈະໃຊ້ເປັນ on. ສ່ວນ in ເຮົາຈະໃຊ້ໃນກໍລະນີທີ່ບໍ່ມີການເຈາະຈົງວ່າເປັນວັນຫຍັງ ເປັນໄລຍະເວລາ ເປັນມື້ໃດກໍໄດ້. ສົມມຸດວ່າເປັນຊ່ວງເວລາໃດໜຶ່ງ ແຕ່ວ່າບໍ່ໄດ້ບອກວ່າຢູ່ໃນວັນຫຍັງ ເຮົາໃຊ້ເປັນ in ໝົດເລີຍ. ໂອເຄເນາະ ໂອເຄ ຫວັງວ່າທຸກຄົນຄົງຈະເຂົ້າໃຈເນາະ. ຖ້າເຂົ້າໃຈກັນແລ້ວ ເຮົາໄປເຮັດບົດທົດສອບກັນເລີຍ. ໂອເຄ ເຮົາມາເລີ່ມກັນທີ່ຂໍ້ທີ 1 ເນາະ. I was born dot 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 June 12 1999 ເນາະ. ປະໂຫຍກນີ້ແປວ່າ ຂ້ອຍເກີດໃນວັນທີ 12 ເດືອນມິຖຸນາ ປີ 1999 ເນາະ. ຕອນນີ້ເຮົາໃຊ້ເປັນຫຍັງເນາະ? at on ຫຼືວ່າ in ໃຫ້ເວລານັບ 1 ເຖິງ 3 ເນາະ. ໂອເຄ ໜຶ່ງ ສອງ ສາມ ໃຊ້ເປັນ on ເນາະ. ເປັນຫຍັງຄືໃຊ້ on? ເພາະວ່າໃນນີ້ມັນມີວັນທີ 12 ກຳກັບເນາະ ວັນທີ 12 ຂອງເດືອນມິຖຸນາ ເຮົາຈຶ່ງໃຊ້ເປັນ on. ຖ້າຫາກວ່າບໍ່ມີວັນທີ 12 ເນາະ ຢູ່ນີ້ມີພຽງແຕ່ June 1999 ເນາະ ຈະໃຊ້ເປັນ in ແທນເນາະ. ໂອເຄ ມາກໍຕໍ່ທີ່ຂໍ້ທີ 2 I often go away dot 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 the weekend. ປະໂຫຍກນີ້ແປວ່າ ທ້າຍອາທິດຂ້ອຍມັກຈະບໍ່ຢູ່ຫັ້ນນະ. ຕົວນີ້ເຮົາຈະໃຊ້ເປັນຫຍັງ? ໜຶ່ງ ສອງ ສາມ ສະເຫຼີຍເນາະ ໃຊ້ເປັນ at. ບາດນີ້ຂໍ້ທີ 3 I got up dot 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 6 o'clock this morning. ປະໂຫຍກນີ້ແປວ່າ ມື້ເຊົ້ານີ້ຂ້ອຍໄດ້ຕື່ນຕອນ 6 ໂມງຕົງເນາະ. ຕົວນີ້ໃຊ້ເປັນຫຍັງ? ໜຶ່ງ ສອງ ຫຼືສາມ? ສະເຫຼີຍເນາະ ໃຊ້ເປັນ at ເປັນ at ເພາະວ່າມັນຄື 6 ໂມງເນາະ ເປັນເຈາະຈົງເລີຍວ່າ 6 ໂມງ ດັ່ງນັ້ນເຮົາຈຶ່ງໃສ່ at. ໂອເຄ ມາຕໍ່ທີ່ຂໍ້ທີສີ່ I like getting up early dot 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 the morning ແປວ່າ ຂ້ອຍມັກການຕື່ນຕອນເຊົ້າ. ຕົວນີ້ເຮົາຈະໃຊ້ເປັນຫຍັງ? ໜຶ່ງ ສອງ ຫຼືສາມ? ສະເຫຼີຍເນາະ ໃຊ້ເປັນ in ເພາະວ່າຕົວນີ້ເປັນ morning ເນາະ ເປັນຕອນເຊົ້າຂອງມື້ໃດກໍໄດ້ເນາະ ມັນບໍ່ໄດ້ກຳກັບວ່າຕ້ອງເປັນວັນທີນີ້ ຫຼືວ່າວັນຈັນ ຫຼືວັນອັງຄານເນາະ ດັ່ງນັ້ນເຮົາຈຶ່ງໃຊ້ເປັນ in. ບັດນີ້ມາຂໍ້ທີຫ້າ My sister got married February. ປະໂຫຍກນີ້ແປວ່າ ເອື້ອຍຂອງຂ້ອຍເນາະ ໄດ້ແຕ່ງດອງໃນເດືອນກຸມພາ. ເຊິ່ງເຮົາຈະໃຊ້ຫຍັງ? ໜຶ່ງ ສອງ ຫຼືສາມ? ສະເຫຼີຍເນາະ ໃຊ້ເປັນ in ເພາະວ່າເດືອນກຸມພາ ຕໍ່ໜ້າເດືອນຕ້ອງເປັນ in ເນາະ. ໂອເຄ ອັນນີ້ຂໍ້ຫົກ Did you go out dot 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 Tuesday evening? ຕົວນີ້ເປັນປະໂຫຍກຄຳຖາມເນາະ ແປວ່າ ຕອນແລງຂອງວັນອັງຄານທີ່ແລ້ວຫັ້ນນະ ເຈົ້າໄດ້ໄປສັງສັນຂ້າງນອກບໍ່ ຢູ່ນອກບໍ່ຫັ້ນນະ. ຕົວນີ້ເຮົາຈະໃຊ້ເປັນ ໜຶ່ງ ສອງ ສາມ. ສະເຫຼີຍເນາະ ໃຊ້ເປັນ on ເພາະວ່າກຳກັບເປັນມື້ວັນອັງຄານເນາະ ດັ່ງນັ້ນເຮົາຈຶ່ງໃສ່ on. ຂໍ້ທີເຈັດ ບາດນີ້ Do you often go out dot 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 the evening? ຕົວນີ້ເປັນປະໂຫຍກຄຳຖາມເຊັ່ນກັນເນາະ ແຕ່ວ່າອັນນີ້ແບບຖາມວ່າມັກໄປບໍ່ຫັ້ນນະ ເຈົ້າມັກຈະໄປສັງສັນໃນຕອນແລງບໍ່ຫັ້ນ. ຕົວນີ້ເຮົາຈະໃຊ້ເປັນ ໜຶ່ງ ສອງ ຫຼືສາມ. ສະເຫຼີຍເນາະ ໃຊ້ເປັນ in ເພາະວ່າຄວາມໝາຍດຽວກັບ morning ຫັ້ນແຫຼະເນາະ ມັນເປັນ evening ຂອງມື້ໃດກໍໄດ້ ເປັນຕອນແລງຂອງມື້ໃດກໍໄດ້ເນາະ ບໍ່ໄດ້ສະເພາະເຈາະຈົງ. ໂອເຄ ເຮົາຈຶ່ງໃຊ້ເປັນ in ເນາະ. ມາຕໍ່ຂໍ້ທີແປດ I like to look at the stars dot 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 night ເນາະ. ຕົວນີ້ແປວ່າ ຂ້ອຍມັກທີ່ຈະເບິ່ງດາວໃນຕອນກາງຄືນ. ໜຶ່ງ ສອງ ສາມ. ສະເຫຼີຍ ໃຊ້ເປັນ at ເນາະ ເພາະວ່າມັນເປັນຕອນກາງຄືນເທົ່ານັ້ນເນາະ ສະເພາະເຈາະຈົງວ່າເປັນຕອນກາງຄືນ ເປັນ night ເນາະ ດັ່ງນັ້ນເຮົາຈຶ່ງໃສ່ at ເນາະ ເປັນ at night ເນາະ. ມາຕໍ່ຂໍ້ທີເກົ້າ Do you work dot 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 Saturdays? Do you work Saturday ເນາະ. ຕົວນີ້ເຮົາຈະໃຊ້ເປັນ ໜຶ່ງ ສອງ ສາມ. ສະເຫຼີຍ ໃຊ້ເປັນ on ເນາະ ເພາະວ່າມັນເປັນວັນເສົານັ້ນເອງ Saturday. ບາດນີ້ຂໍ້ທີ 10 Goodbye, see you dot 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 Monday. Goodbye, see you dot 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 Monday ແປວ່າ ລາກ່ອນ ແລ້ວເຈີກັນໃໝ່ໃນວັນຈັນ. ເຮົາຈະໃຊ້ເປັນ ໜຶ່ງ ສອງ ຫຼືສາມ. ສະເຫຼີຍເນາະ ໃຊ້ເປັນ on ຄວາມໝາຍດຽວກັບຂໍ້ເກົ້າຫັ້ນແຫຼະເນາະ ມັນເປັນ Monday ຄືເປັນວັນນັ້ນເອງ ເຮົາຈຶ່ງໃຊ້ເປັນ on. ໂອເຄ ມາຮອດນີ້ກະເປັນ 10 ຂໍ້ງ່າຍໆ ໃຫ້ລອງຕື່ມກັນຫຼິ້ນໆເນາະ ເພື່ອທຳຄວາມເຂົ້າໃຈໃຫ້ຫຼາຍຂຶ້ນ. ຖ້າໃຜຕອບໄດ້ຈັກຂໍ້ ຢ່າລືມຄອມເມັນບອກໃຕ້ວິດີໂອແດ່ເດີ. ມາຮອດນີ້ກະຈົບພຽງເທົ່ານີ້ ແລ້ວເຈີກັນໃນວິດີໂອຕໍ່ໄປເນາະ. ບາຍບາຍ.